ສປປ ລາວ ແລະ ສສ ຫວຽດນາມ ເລັ່ງສ້າງໂຄງການທາງດ່ວນນະຄອນຫຼວງວຽງຈັນກັບຮ່າໂນ້ຍ ເພື່ອຊຸກຍູ້ການເຊື່ອມໂຍງເສດຖະກິດຂອງສອງປະເທດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ວ່າດ້ວຍເລື່ອງການຮ່ວມມືຂອງ ສສ ຫວຽດນາມ ແລະ ກະ ສປປ ລາວ, ກໍຄືຫວຽດນາມ ແລະ ລາວນີ້ມີການເລັ່ງເລື່ອງຂອງໂຄງການທາງດ່ວນລະຫວ່າງນະຄອນຫຼວງວຽງຈັນກັບນະຄອນຮ່າໂນ້ຍຂອງປະເທດຫວຽດນາມ ເພື່ອທີ່ຈະຊຸກຍູ້ເລື່ອງຂອງການເຊື່ອມໂຍງດ້ານເສດຖະກິດຂອງສອງປະເທດ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ໂຄງການທາງດ່ວນວຽງຈັນຮ່າໂນ້ຍກຳລັງຖືກຊຸກຍູ້ຢ່າງເປັນຮູບປະທຳ, ເຊິ່ງຖືເປັນໂຄງການຍຸດທະສາດທີ່ວ່າເຊື່ອມໂຍງເສດຖະກິດ, ການຄ້າ ແລະ ການລົງທຶນລະຫວ່າງນະຄອນຫຼວງທັງສອງປະເທດໃຫ້ໃກ້ຊິດກັນຫຼາຍຂຶ້ນ ແລະ ກະພ້ອມທັງສ້າງໂອກາດທາງດ້ານເສດຖະກິດໃຫ້ແກ່ປະຊາຊົນຕາມແນວເສັ້ນທາງ. ຄວາມໝາຍໝັ້ນດັ່ງກ່າວມີຂຶ້ນໃນໂອກາດການຢ້ຽມຢາມລັດຖະກິດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ແລະ ປະທານປະເທດແຫ່ງ ສປປ ລາວ ຢູ່ ສສ ຫວຽດນາມ ໃນວັນທີ 26-27 ມັງກອນ 2026 ເຊິ່ງເປັນການເສີມຂະຫຍາຍສາຍພົວພັນພິເສດລະຫວ່າງສອງປະເທດ, ພ້ອມທັງວາງແຜນຮ່ວມມືຍຸດທະສາດໃນຫຼາຍຂະແໜງການສຳຄັນສຳລັບອະນາຄົດ. ແຜນການຮ່ວມມືຄັ້ງນີ້ແມ່ນໜຶ່ງໃນຄວາມພະຍາຍາມໃນການສ້າງເງື່ອນໄຂອຳນວຍຄວາມສະດວກເພື່ອຊຸກຍູ້ການເຊື່ອມໂຍງພື້ນຖານເສດຖະກິດຂອງສອງປະເທດ. ການເດີນທາງຄັ້ງນີ້ມີຄວາມໝາຍພິເສດ ເນື່ອງຈາກເປັນການຢ້ຽມຢາມຕ່າງປະເທດຄັ້ງທຳອິດຂອງສະຫາຍ ທອງລຸນ ສີສຸລິດ ພາຍຫຼັງໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12 ໃນຕົ້ນເດືອນມັງກອນ 2026 ທີ່ຜ່ານມາ. ສະຫາຍ ໂຕ ເລີມ ເລຂາທິການໃຫຍ່ພັກຄອມມິວນິດຫວຽດນາມ ໄດ້ຕີລາຄາສູງຕໍ່ການເລືອກເອົາຫວຽດນາມເປັນປະເທດທຳອິດ. ສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມືທີ່ພັດທະນາໄປຢ່າງຕໍ່ເນື່ອງທຸກຂົງເຂດ. ດ້ານການເມືອງມີການພົວພັນ, ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ, ໂດຍມີການພົວພັນ ແລະ ກະພົບປະກັນປະຈຳປີ 2026 ລະຫວ່າງສອງກົມການເມືອງ ແລະ ກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີລະຫວ່າງສອງລັດຖະບານ. ດ້ານເສດຖະກິດ, ມູນຄ່າການຄ້າມີການເຕີບໂຕໃນຕົວເລກທີ່ໜ້າພໍໃຈ, ພ້ອມທັງໂຄງການຮ່ວມມືຍຸດທະສາດຕ່າງໆ ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ດ້ານການປ້ອງກັນຊາດ, ປ້ອງກັນຄວາມໝັ້ນຄົງ, ກໍຄືວຽກງານການຕ່າງປະເທດ, ປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ສືບຕໍ່ເປັນເສົາຄ້ຳທີ່ໝັ້ນຄົງໃນການພົວພັນທັງສອງຝ່າຍ. ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ສອງເລຂາທິການໃຫຍ່ເຫັນດີຈະສືບຕໍ່ຮັກສາມູນເຊື້ອການແລກປ່ຽນຢ້ຽມຢາມ ແລະ ການພົບປະລະຫວ່າງການນຳຂັ້ນສູງຂອງພັກ ແລະ ການລັດ, ກໍຄືບັນດາກະຊວງຂະແໜງການ ນັບຕັ້ງແຕ່ສູນກາງຈົນຮອດທ້ອງຖິ່ນເປັນຢ່າງປົກກະຕິ, ໂດຍເນັ້ນໃສ່ການຍົກສູງຄຸນນະພາບ ແລະ ກະລົງເລິກການຮ່ວມມືທີ່ມີລັກສະນະຍຸດທະສາດ, ພ້ອມກັບການຮັດແໜ້ນສາຍພົວພັນຮ່ວມມື ແລະ ປະສານສົມທົບກັນຢ່າງໃກ້ຊິດໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ນອກຈາກນີ້, ສອງປະເທດຍັງເຫັນດີສືບຕໍ່ເອົາໃຈໃສ່ໂຄສະນາເຜີຍແຜ່ ແລະ ກະສຶກສາອົບຮົມປະຊາຊົນ, ໂດຍສະເພາະແມ່ນຄົນຮຸ່ນໃໝ່, ຮຸ່ນໜຸ່ມ ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ ຕົ້ນກຳເນີດ, ຄຸນຄ່າ ແລະ ກະຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງສາຍພົວພັນພິເສດລາວ ແລະ ຫວຽດນາມ. ຄຽງຄູ່ກັບການກະກຽມຄວາມພ້ອມຮອບດ້ານເພື່ອສະເຫຼີມສະຫຼອງປີສາມັກຄີພິເສດ ກໍຄືມິດຕະພາບລາວ ແລະ ຫວຽດນາມ ປີ 2027 ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນທາງການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 50 ປີ ໃຫ້ມີເນື້ອໃນອຸດົມສົມບູນ ແລະ ມີຄວາມໝາຍອັນເລິກເຊິ່ງ. ພາຍຫຼັງສຳເລັດການພົບປະສອງຝ່າຍ ກໍຄືເລຂາທິການໃຫຍ່ໄດ້ເຂົ້າຮ່ວມເປັນສັກຂີພິຍານໃນການລົງນາມເລື່ອງຂອງເອກະສານຮ່ວມມືສອງຝ່າຍຈຳນວນສອງສະບັບ ຄື ຂໍ້ຕົກລົງການຮ່ວມມືລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ, ຫ້ອງວ່າການສູນກາງພັກຄອມມິວນິດຫວຽດນາມໃນໄລຍະປີ 2026 ຫາປີ 2030 ແລະ ບົດບັນທຶກເລື່ອງຂອງການຮ່ວມມືລະຫວ່າງອົງຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ອົງການປົກຄອງພັກ, ອົງການປົກຄອງນະຄອນຫຼວງຮ່າໂນ້ຍ ໄລຍະປີ 2026 ຫາ 2030 ເຊິ່ງຈະເປັນກອບການຮ່ວມມືທີ່ຊຸກຍູ້ການຈັດຕັ້ງປະຕິບັດໂຄງການຕ່າງໆ, ລວມທັງໂຄງການທາງດ່ວນທີ່ເຊື່ອມໂຍງສອງນະຄອນຫຼວງນີ້ດ້ວຍກັນ. ການຢ້ຽມຢາມຄັ້ງນີ້ສະແດງໃຫ້ເຫັນເຖິງຄວາມເຂັ້ມແຂງຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ແລະ ກະຫຸ້ນສ່ວນຍຸດທະສາດ ລະຫວ່າງລາວ ແລະ ຫວຽດນາມ ທີ່ສືບທອດມາແຕ່ໄລຍະການຕໍ່ສູ້ກູ້ຊາດ ແລະ ຍັງສືບຕໍ່ເປັນພື້ນຖານສຳຄັນໃນການພັດທະນາປະເທດຊາດຂອງທັງສອງຝ່າຍໃນຍຸກປັດຈຸບັນ, ໂດຍສະເພາະແມ່ນການວາງແຜນການຮ່ວມມືດ້ານໂຄງສ້າງພື້ນຖານທີ່ຈະເຊື່ອມໂຍງເສດຖະກິດຂອງສອງປະເທດໃຫ້ເຂັ້ມແຂງຂຶ້ນ, ໂດຍຜ່ານໂຄງການທາງດ່ວນລະຫວ່າງວຽງຈັນກັບຮ່າໂນ້ຍ ແລະ ກັບບັນດາໂຄງການຍຸດທະສາດອື່ນໆ ທີ່ສ້າງຜົນປະໂຫຍດຮ່ວມກັນໃນແຕ່ລະໄລຍະ, ລວມທັງໄລຍະຍາວດ້ວຍ. ອັນນີ້ກໍຄືເນື້ອໃນຂອງຂ່າວທັງໝົດທີ່ເຮົາເອົາມານຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.